ສະບາຍດີທຸກຄົນ, ຕອນນີ້ເປີ້ນຢູ່ ຈີຢູເກົ້າກະ. ຄົນ ຕອນນີ້ເປີ້ນກຳລັງຍ່າງທ່າມກາງອາກາດທີ່ແບບວ່າໂຄດຮ້ອນເລີຍ. ໄດ້ຍິນສຽງບໍ່? ແລະຄົນກໍຫຼາຍນຳມື້ນີ້ ແລ້ວກໍມີຄວາມກ້າໆຢ້ານໆຢູ່ໃນການຖ່າຍວິດີໂອ. ຕອນນີ້ເນາະ ອາກາດຢູ່ປະມານ30ປາຍອົງສາແລ້ວ. ຕອນນີ້ເພິ່ນກຳລັງຊື້ຊອບຄຣີມເນາະ. ເປັນຮ້ານທີ່ເຂົາເຈົ້າໜ້າຈະມາຕັ້ງຕາມເທດສະການອີ່ຫຍັງຕິບໍ? ເປັນແຊບບໍ່? ທຸກຄົນ ຕອນນີ້ເພິ່ນມານັ່ງແລ້ວເນາະ ເພາະວ່າຍ່າງໄປກິນໄປລະມັນແບບຍາກ ແລ້ວກໍວຸ່ນວາຍເລີຍ. ເພິ່ນຮູ້ສຶກໄດ້ເລີຍວ່າມັນໂຄດໜຽວເລີຍ. ຫຼັງຈາກທີ່ກິນແລ້ວແລ້ວ ດ້ວຍຄວາມຍາກລຳບາກ ເຮົາເຈີຮ້ານແກັບຢູ່ນີ້ນະ. ຕອນນີ້ເຮົາກຳລັງຈະຍ່າງໄປເລື້ອຍໆ ໂດຍບໍ່ມີຈຸດໝາຍ ຄືເຫັນຫຍັງໜ້າສົນໃຈເຮົາຈະກິນ ແລ້ວກໍຈະເຂົ້າໄປ. ຕາມຊອກຕາມຫຼືບກໍຍັງແບບວ່າມີຮ້ານເນາະ ຫຼາຍເຕີບ. ອາກາດໂຄດຮ້ອນເລີຍ. ຈີຢູກາໂອກະເນາະ ກໍເປັນແບບວ່າເມືອງນ້ອຍໆ ເມືອງໜຶ່ງທີ່ຢູ່ໃນໂຕກຽວ ແບບສ່ວນຫຼາຍບໍ່ຄ່ອຍເຫັນນັກທ່ອງທ່ຽວຕ່າງປະເທດປານໃດ. ສ່ວນຫຼາຍຈະເປັນນັກທ່ອງທ່ຽວຍີ່ປຸ່ນມາຫຼິ້ນ. ສ່ວນຫຼາຍຈະເປັນຮ້ານແບບວ່າ ມີຄາເຟ ມີຮ້ານເລັກໆນ້ອຍໆ ຂອງທີ່ລະນຶກອີ່ຫຍັງຫຼາຍໆອັນນີ້ແຫຼະ. ຕອນນີ້ເປີ້ນກຳລັງຈະພາທຸກຄົນໄປຮ້ານ ທີ່ເປັນຮ້ານລວບລວມຂະໜົມຫວານ ບ່ອນທີ່ເຂົາເຈົ້າຈະລວບລວມຮ້ານຂະໜົມຫວານຊື່ດັງມາຕັ້ງໄວ້ຫັ້ນເນາະ. ໄປບ່ອນດຽວແລ້ວໄດ້ຄົບຊຸດເລີຍ. ຕອນນີ້ບໍ່ແນ່ໃຈວ່າມັນມີ ເຫັນປ້າຍບໍ່ ເຫັນປ້າຍບໍ່ ຊິບົວໆ ກ່ອນດິລະຊິ. ນີ້ Sweet Forest ເນາະ. ໂອເຄ ໄປກັນເລີຍ. ເຮົາກຳລັງຈະຂຶ້ນໄປແລ້ວ. ເຮີ້ຍ ແບບວ່າມີເວທີຢູ່ນີ້ອີກ. ຍາມຮ້ອນກໍຈະປະມານນີ້ເນາະ. ເຂົ້າໄປກັນເລີຍເນາະ, ເຮົາບໍ່ຮູ້ວ່າບ່ອນເຂົ້າຫັ້ນມັນຢູ່ບ່ອນໃດ. ນຳຂະເຈົ້າມາ, ນຳຂະເຈົ້າມາ. ເຮີ້ຍ ຄືດີອະ ບັນຍາກາດ ແອເຢັນນະ. ໂອ້ຍ. ທຸກຄົນ ຕອນນີ້ມັນຢູ່ທາງໃນແລ້ວເນາະ, ມັນກໍຈະມີຂອງຫວານເຕັມໄປໝົດເລີຍ ແລ້ວກໍຈະມີບ່ອນໃຫ້ຄົນນັ່ງ ແລ້ວຈະມີຮ້ານແບບວ່າຫຼາຍຮ້ານຫຼາຍຢູ່ໃນນີ້. ນີ້ ເປັນຕາແຊບ. ຕອນນີ້ເພິ່ນກຳລັງຄົ້ນຄິດຢູ່ວ່າເພິ່ນຈະກິນຮ້ານນີ້ເນາະ. ເພິ່ນຢາກກິນນ້ຳ ເພິ່ນຈະເລືອກນ້ຳອີ່ຫຍັງດີ. ຕອນນີ້ເພິ່ນມານັ່ງແລ້ວ ສິ່ງທີ່ເພິ່ນສັ່ງກໍຄື ອີ່ຫຍັງ ມີລາເບກູ ອີ່ຫຍັງນີ້ແຫຼະ. ໂອ້ຍ ບໍ່ຈື່ຊື່ອະ. ແລ້ວເຂົາເຈົ້າເວົ້າວ່າອີ່ຫຍັງວະ ຖ້າເອົາສີໃສ່ແລ້ວມັນຈະປ່ຽນສີອີ່ຫຍັງນີ້ແຫຼະ. ມາລອງ ເປັນຈັ່ງໃດວະ? ເອົ້າ ໃຊ່ ເພິ່ນກໍຢູ່ກັບຄວາມງົງ ແລະໜ້າຕາມັນກໍແປກໆເນາະ. ແລະລົດຊາດເດບາດນີ້ ດຽວເພິ່ນຈະຊີມເບິ່ງ. ຄືເພິ່ນຈະບອກວ່າລົດຊາດມັນແບບ ສົ້ມ ບໍ່ຫວານ ແລ້ວກໍແປກໆ. ຈອກນີ້ເນາະ 400ປາຍ ເງິນກີບກໍຈະຖືກປະມານ 30 ປາຍພັນ ສົກນ້ອຍໆ. ແລ້ວລົດຊາດເດີ ຂໍບອກໄວ້ເລີຍວ່າບໍ່ທໍ່ຊານົມບ້ານເຮົາ. ທຸກຄົນ ຕອນນີ້ເປີ້ນກຳລັງຍ່າງໄປຢູໂຣບນ້ອຍ ເຂົາເຈົ້າເອີ້ນຫຍັງບຸ ເປີ້ນກໍໄປຕາມແຜນທີ່ນີ້ແຫຼະ ກໍໄກເຕີບຢູ່ ແຕ່ກໍຍ່າງປະມານ 9 ນາທີ. ອາກາດກໍໂຄດຮ້ອນເລີຍ ຫຼັງຈາກທີ່ມື້ກີ້ເນາະ ເປີ້ນອອກມາຈາກຮ້ານຂອງຫວານ ກໍເປີ້ນກໍຮູ້ສຶກຜິດຫວັງກັບຊານົມ ຫຼືວ່າບໍ່ແມ່ນຊານົມ ຜິດຫວັງກັບເຄື່ອງດື່ມທີ່ເປີ້ນສັ່ງໄປຫຼາຍ ເພາະລົດຊາດມັນແບບ ມັນບໍ່ສົມລາຄານະ. ເປີ້ນຊື້ໄປກະຈອກ 400 ແມ່ນບໍ່ ມັນກໍແພງເຕີບຫັ້ນນະ ແຕ່ວ່າລົດຊາດມັນທຳມະດາ ມັນບໍ່ສູ້ຊານົມບ້ານເຮົາ ແຕ່ເປີ້ນກໍບໍ່ເລືອກໃສ່ນົມຫັ້ນນະ ມັນກໍເລີຍບໍ່ຫວານຕິບໍ. ໂອ້ຍ ບໍ່ຢາກຈົ່ມຫຼາຍ ອາກາດຮ້ອນ. ອໍ ຕອນນີ້ຍ່າງຂຶ້ນຄ້ອຍມາແລ້ວ ດຽວຖ້າລ້ຽວຊ້າຍໄປ ແລ້ວກໍລ້ຽວໄປອີກ ກໍໜ້າຈະຮອດ ໄປເບິ່ງກັນເລີຍ. ທຸກຄົນ ຕອນນີ້ເປີ້ນຍ່າງຂຶ້ນຄ້ອຍອີກແລ້ວ ແລ້ວເປີ້ນເລີ່ມເຫັນແລ້ວ ແລ້ວເປີ້ນເລີ່ມຈື່ແລ້ວ. ໂອ້ຍ ທຸກຄົນ ບ້ານຫຼັງນີ້ງາມຫຼາຍ ມັນເປັນຮ້ານຂາຍຊຸດໂຕໝາ ເຊິ່ງຊຸດລາຄາໝາຮ້ານນີ້ນະ ແບບແພງໂຄດໆເລີຍ ປະມານ 10 ປາຍລ້ານຊຸດໜຶ່ງ ຄິດເບິ່ງ. ເຮົາເຫັນປະຕູແລ້ວ ເຮົາເຫັນປະຕູທາງເຂົ້າແລ້ວ. ນີ້ໄງ ຮອດແລ້ວທຸກຄົນ. ໂອ້ ເຮົາມາຮອດແລ້ວເນາະ ຕອນນີ້ ສຽງຫາຍ. ເມືອງກໍຈະເປັນປະມານນີ້ ງາມແມ່ນບໍ່? ມີເຮືອນຳ ຂົວ. ດຽວເຮົາຍ່າງໄປເບິ່ງອີກເນາະວ່າມີຫຍັງແດ່. ທຸກຄົນ ຊອກຄາເຟຊ່ວຍເປີ້ນແດ່. ຄວາມຈິງມັນມີຄາເຟໂຕໜຶ່ງເນາະ ເປັນຄາເຟໂຕກະຕ່າຍ ຄັນໃຜເຄີຍເບິ່ງໜັງລະປິດຫຍັງຫັ້ນນະ ທີ່ມັນເປັນຫັ້ນແຫຼະ ເປັນກະຕ່າຍຫຍັງຈັກຢ່າງນີ້ແຫຼະ ແລ້ວມັນ ແຕ່ວ່າມັນກະໂຄດໜ້າຮັກ ຢາກພາທຸກຄົນໄປຢູ່ແຫຼະ ແຕ່ລາຄາມັນແບບວ່າແພງໆ ແລ້ວມັນບໍ່ແມ່ນ ມັນຕ້ອງເປັນອາຫານແບບວ່າ ຈັ່ງໃດວະ ເຂົ້າລາດໜ້າອີ່ຫຍັງປະມານນີ້. ເອີຍ ບໍ່ແມ່ນເຂົ້າລາດໜ້າ ເຂົ້າຫໍ່ໄຂ່. ເຂົ້າໂຕນີ້ດີບໍ່ທຸກຄົນ? ອັນນີ້ຄືສ່ວນໜຶ່ງຂອງຮ້ານ ຈະມີຂະໜົມ ມີກະຕ່າຍ ມີຫຍັງຫັ້ນແຫຼະ. ຕອນນີ້ກໍແບບຮູ້ສຶກເຢັນຫຼາຍ ແຕ່ບໍ່ກ້າເວົ້າແຮງ ເພາະວ່າສຽງໂຄດງຽບເລີຍ. ແຕ່ວ່າຄາເຟນີ້ເປັນແບບວ່າສະໄຕ ຊິວໆ ບໍ່ຄ່ອຍຕົກແຕ່ງອີ່ຫຍັງເລີດຫຼາຍ ແຕ່ເປັນລຽບໆ ແຕ່ກະໜ້າຢູ່ນະ ໜ້າຢູ່ ໜ້າລອງ ໜ້າກິນ. ເພິ່ນສັ່ງໄປກະຄືຊາແອັບເປິ້ນ ຊື້ໃຫ້ຕົວເອງເລີຍ ກິນຊາແອັບເປິ້ນ ລາຄາກະ 600 ປາຍ ກະປະມານ 60 ປາຍພັນນີ້ແຫຼະ. ກະບໍ່ຮູ້ຊິແຊບບໍ່ ປົກກະຕິນ້ຳຈອກໃນຍີ່ປຸ່ນກະຈະລາຄາປະມານນີ້ແຫຼະ ບໍ່ຕ້ອງຕົກໃຈກັບລາຄາມັນຫຼາຍປານໃດ. ລືມເວົ້າໄປເນາະ ຫຼັງຈາກທີ່ອອກມາຈາກຮ້ານກະບໍ່ມີແນວຊິຊື້ເນາະ ເພາະວ່າສິ່ງທີ່ຢາກໄດ້ກະກ້ອງໂພລາຣອຍ ແຕ່ວ່າມັນຄ່ອນຂ້າງຈະແພງ ເອົາໄວ້ມາເທື່ອໜ້າເຮົາຄ່ອຍມາຊື້ກ້ອງໂພລາຣອຍເນາະ. ຕອນນີ້ເຮົາຢູ່ໜ້າສະຖານີລົດໄຟແລ້ວ ຄິດຢູ່ວ່າຊິກັບບ້ານເລີຍດີບໍ່. ຮາຍ ຕອນນີ້ເພິ່ນມາຮອດຫ້ອງແລ້ວ ເມື່ອຍ ຮ້ອນພ້ອມ. ຈັ່ງໃດກະເພິ່ນຕັດສິນໃຈກັບບ້ານເນາະ ເພາະວ່າຄິດວ່າຍ່າງໄປຕໍ່ກະຄືຊິບໍ່ຄ່ອຍມີຫຍັງປານໃດ ແລະຢ່າງມັນຮ້ອນຫຼາຍ. ມີແຕ່ວ່າເອົາໄວ້ວິດີໂອຕໍ່ໄປເພິ່ນຈັ່ງຊິພາທຸກຄົນໄປຫຼິ້ນໃໝ່ເດີ. ວິດີໂອນີ້ກະຂອບໃຈທີ່ເບິ່ງແລ້ວ ຂອບໃຈທີ່ຕິດຕາມທີ່ເບິ່ງ ຂອບໃຈທີ່ຕິດຕາມຮັບຊົມ. ໂອເຄ ຖ້າມັກກະກົດໄລກົດແຊໃຫ້ເພິ່ນແດ່ເດີ. ບາຍບາຍທຸກຄົນ ເອົາໄວ້ເຈີກັນໃໝ່ເດີ.